ໄດ໋ ພີ່ນ້ອງເອີຍ. ຕາຍໃນແນວໜ້າຫັ້ນນະ ຕາຍແລ້ວ. ນີ້ ແລະ ພວກລາວທີ່ເພິ່ນສະອຶກສະອື້ນ ພວກເພິ່ນດີອົກດີໃຈໄດ້ເປັນທະຫານຮັບໃຊ້ຣັດເຊຍນະ ເປັນແນວໃດ? ບ່າວອັນນັ້ນເດ້ ບ່າວທີ່ປ້ອມຣັດເຊຍແຕ່ກ່ອນ ດຽວນີ້ຄືມິດຢູ່ ຄືບໍ່ເຫັນແລ້ວດຽວນີ້ ໄປໃສ? ແມ່ນຫຍັງກໍຊື່ມັນ ລືມແລ້ວ. ເບິ່ງເອົາເດີ ບາດນີ້ໃຫ້ເບິ່ງເອົາເດີພີ່ນ້ອງ ໂລກມັນປ່ຽນໄປແລ້ວໃດ໋. ການປ່ຽນແປງຂອງໂລກນີ້ປ່ຽນໄປຢ່າງວ່ອງໄວ ປ່ຽນໄປຢ່າງໜ້າມືເປັນຫຼັງມື. ດັ່ງນັ້ນ ປະຊາຊົນເຮົານີ້ມີກຳລັງໃຈແລ້ວໃດ໋ ແບບນີ້ໃດ໋ ໃຫ້ຕຽມພ້ອມໄວ້. ໃຫ້ເຮັດຫຍັງ? ຮຽນບົດຮຽນອີຣານ. ຄົນອີຣານສອນເຮົາແບບໃດ? ປືນກໍຍິງປະຊາຊົນບໍ່ໄດ້ດອກ, ຍິງບໍ່ອອກດອກ, ມັນຍິງບໍ່ອອກ. ເຮົາມີຄາຖາຍິງບໍ່ອອກໃດ໋, ຍິງບໍ່ເຂົ້າ. ເຮົາມີຄາຖາຄົງໃດ໋, ຄາຖາຄົງຄືພໍ່ໃຫຍ່ທຳ. ພໍ່ໃຫຍ່ທຳຂູ່ວ່າ ຖ້າເຈົ້າຍິງປະຊາຊົນນັ້ນນະ ຂ້ອຍຈະຈັດການເຈົ້ານີ້ ພໍ່ໃຫຍ່ທຳ. ໝໍອັນໂຕນນັ້ນ ອັນໂຕນເອີຍ ປ່ຽນໃຈລະດີເດີ ໝໍເອີຍ ປ່ຽນໃຈເດີ ມາທາງພວກເຮົາປະຊາຊົນເດີ ຫາສຽງຊ່ອຍກັນເດີ ອັນໂຕນເດີເຈົ້ານະ. ລຸງສຸນທະລາບໍ່ຄຽດເຈົ້າດອກ ປ່ຽນໃຈຊະເດີ. ຜູ້ໃດກໍຕາມ ທະຫານ ຕຳຫຼວດ ຂ້າລາຊະການທີ່ເປັນເຈົ້າເປັນນາຍຢູ່ຫັ້ນ ປ່ຽນໃຈມາທາງຂ້າງປະຊາຊົນດຽວນີ້ເດີ. ປາບພວກໂຈນທອງລຸນ ສອນໄຊເດີ. ປາບພວກໂຈນທອງລຸນ ແລະກະໄຊສົມພອນ. ເລື່ອງໜັງໜຽວແມ່ນພວກເຮົາໜັງໜຽວ ເພາະວ່າພໍ່ໃຫຍ່ທຳມີຄາຖາຊ່ອຍພວກເຮົາຢູ່. ຖືກຕ້ອງ ວ່າໜັງໜຽວໄປເມືອງລາວ ໄປເມືອງຫວຽດ ໄປອັນຕີຢູເຄຣນ ບໍ່ມີ ບໍ່ຢູ່ດອກ ໜາວຕາຍເບິດ ຍິງແຂ້ວກໍຈ່ອຍ ລົບ 20 30 ເຈົ້າເອົາແທ້ແມ່ເຈົ້າ. ເຈົ້າຊິເກັ່ງເທົ່າໃດ ມີລົມອີກ. ຂະໜາດລຸງນີ້ມາຢູ່ໃນເມືອງໜາວ 40 ປີ ລຸງຍັງທົນບໍ່ໄດ້ຮອດ 2 ຊົ່ວໂມງ. ຢູ່ນອກ ເສື້ອລຸງນີ້ມີຮອດໄອອຸ່ນ. ຢູ່ໄດ້ 4 ຊົ່ວໂມງ ເສື້ອລຸງນີ້ນະ ບີບໄຟຟ້າຂຶ້ນມານີ້ອຸ່ນຮ້ອນຢູ່ໃນໂຕນີ້ 4 ຊົ່ວໂມງ ຢູ່ໄດ້. ອອກໄປ 2 ຊົ່ວໂມງບໍ່ບີບ ກາຍ 2 ຊົ່ວໂມງໄປແລ້ວບີບ ເພີ່ມອີກ 2 ຊົ່ວໂມງ ເປັນ 4 ຊົ່ວໂມງຢູ່ນອກໄດ້ເທົ່ານັ້ນ. ຢູ່ໄດ້ແຕ່ 4 ຊົ່ວໂມງ ຖ້າເກີນຫັ້ນໄປຕາຍ ມືແຂງ. ມັນຢູ່ບໍ່ໄດ້ເດ້ ຊັອກຕາຍເດ້ ຊັອກໜາວຕາຍເດ້ ເປັນອີໂປແຕັກມິກ ເຂົາຮ້ອງ ຕາຍອີໂປແຕັກມິກ. ເຂົ້າໃຈບໍ່? ດັ່ງນັ້ນ ລາວແດງເພິ່ນຊິໄປຢູ່ໃນຫັ້ນ 7 ມື້ ບໍ່ມີນ້ຳ ບໍ່ມີໄຟ ມັນຊິຢູ່ລອດບໍ່? ເຈົ້າຊິຢູ່ລອດບໍ່? ໃຫ້ຄິດເອົາ ຢາກໄປຫັ້ນນະ ຄືວ່າເກັ່ງແທ້ ຫ້າວໆ ສະແດງໂຊອອກຄລິບວິດີໂອມາ ຊິໄປສູ້ກັບພວກຢູເຄຣນ. ໂອ້ຍ ຂ້າພະເຈົ້າລະຫົວຢູ່ໃນໃຈ. ບໍ່ເຫັນບໍ່ ໂລກເຂົາເປັນຈັ່ງໃດກໍໄດ້ເນາະ. ນີ້ ອັນນີ້ແຫຼະ ມັນເຂົ້າຂ້າງພວກເຮົາແລ້ວ ພີ່ນ້ອງຄົນລາວຄົນໄທ. ມື້ວານນີ້ຂ້າພະເຈົ້າກໍເວົ້າໄປແລ້ວ ຊິເຂົ້າໃຈເບິດລະຕິ ນ້ອງທະນະພອນ ປະຢູນ ຜູ້ໃດກໍໄດ້ ຕະຕະຣາຕະບໍ່ ຜູ້ໃດທີ່ເປັນຄົນໄທທີ່ຟັງຢູ່ນີ້ນະ ວ່າຖ້າເລືອກໄດ້ນະ ຂ້າພະເຈົ້າຊິເລືອກເປັນໄທ. ຄົນລາວນີ້ທີ່ເຂົາໄປເຮັດການຢູ່ເມືອງໄທ ຖ້າເຂົາເລືອກເປັນໄທໄດ້ ເຂົາຊິເປັນໄທເບິດໃດ໋. ເຂົາຊິເອົາສອງສັນຊາດໃດ໋. ເອົາແມ ເອົາໃຫ້ເຂົາແມ ໃຫ້ສອງສັນຊາດ ເຂົາເອົາໂລດຫັ້ນນະ. ຮັບຮອງພີ່ນ້ອງ ເຂົາເອົາໂລດ. ນັ້ນ ເຂົາບໍ່ໄປເອົາໄດ້ສັນຊາດຫວຽດນາມນະ. ເຂົ້າໃຈແລ້ວບໍ່ ຫົວອົກທີ່ເວົ້າຢູ່ດຽວນີ້ນະ? ດັ່ງນັ້ນ ພີ່ນ້ອງຄົນໄທຕ້ອງໃສ່ໃຈຄົນລາວ ຕ້ອງຮັກຄົນລາວໃຫ້ມັນເປັນນັ້ນ. ນີ້ ຕ້າວ່າຈະ ຂະໜາດ 13 ອົງກອນສານຢູ່ໃນໄທ ຜົມກໍຍັງ ແມ່ນແລ້ວ. ດັ່ງນັ້ນ ພີ່ນ້ອງ ໃຫ້ຄິດເບິ່ງ ຜູ້ໃດບໍ່ຍຸຕິທຳ ຜູ້ໃດບໍ່ທ່ຽງທຳນະ ມັນຈະມີອັນເກີດເປັນໄປ. ນີ້ ມັນເກີດເປັນໄປ. ດັ່ງນັ້ນ ຖ້າວ່າຄົນລາວເຂົາໄປຂໍສັນຊາດໄທໄດ້ ພວກໄປຢູ່ເມືອງໄທນະ ເຂົາຊິຂໍເປັນສັນຊາດໄທເບິດແຫຼະ ເຊື່ອນີ້. ກໍຄືແມ່ຂ້າພະເຈົ້າຄາວນັ້ນນະ ລາວຢູ່ຂອນແກ່ນມັນທຸກ ລາວມາເມືອງລາວ ສັນຊາດໄທລາວກໍບໍ່ໄດ້ເສຍ ຈົນວ່າຮອດລາວຕາຍອາຍຸ 90 ປີ ລາວເສຍຊີວິດ ແມ່ຂ້ອຍ ລາວຍັງຖືບັດສັນຊາດໄທໄວ້ຢູ່ໃນມືນີ້. ເອົາບັກຫຼ້າ ຖ້າມຶງຊິເອົາໄປເຮັດຫຍັງ ໄປເອົາສັນຊອກສັນຊາດ ໄປຕໍ່ເມືອງໄທກໍເອົາໄປ ບໍ່ເອົາໄດ້ ບໍ່ໄດ້ແລ້ວ. ລາວເອົາບັດໃຫ້ໄດ໋ ເອົາບັດໃຫ້ແລ້ວ ບັດຂອງລາວໄດ໋ ບັດສັນຊາດລາວໄດ໋. ລາວມີບັດໄທໄດ໋ ບັດສັນຊາດໄທໄດ໋ລາວນະ. ແລ້ວລາວມີບັດລາວອີກໄດ໋ ມີພາສປອດລາວອີກໄດ໋ລາວນະ ມີພາສປອດອາເມລິກາອີກໄດ໋ແມ່ຂ້ອຍ. ພາສປອດລາວລາວກໍມີ ພາສປອດອາເມລິກາລາວກໍມີ ພາສປອດໄທບໍ່ແມ່ນ ລາວມີ. ເຫັນບໍ່ລະ? ດັ່ງນັ້ນ ຖ້າວ່າເອົາສັນຊາດລາວໄດ້ແຕ່ກ່ອນ ເຂົາກໍເອົາຄົນໄທນະ ເພາະວ່າບ້ານພີ່ເມືອງນ້ອງໄປຢູ່ລາວກໍຄືກັນກັບຢູ່ໄທນັ້ນແຫຼະ. ຫາກະຖາມອີ່ແມ່ ເຈົ້າມາຢູ່ວຽງຈັນ ເຈົ້າເປັນຈັ່ງໃດ? ໂອ້ຍ ກູກໍສະບາຍແລ້ວເນາະ ຢູ່ຂອນແກ່ນນັ້ນ ຢູ່ບ້ານໂນນສະອາດແຕ່ກີ້ຫັ້ນ ລາວວ່າ. ຈົນລາວເວົ້າວຽງຈັນຈ່ອຍໆ ເຈົ້າຄິດເອົາແຫຼະ ແມ່ຂ້ອຍເວົ້າ ບໍ່ໄດ້ເວົ້າອີສານເດ້ ເວົ້າວຽງຈັນຈ່ອຍໆເດ້. ແລ້ວກໍມຶງຫັ້ນນະ ກູມາຢູ່ວຽງຈັນນີ້ນະ ກູກໍເປັນວຽງຈັນໝົດແລ້ວ ລາວວ່າ. ບາດນີ້ ເອົາໄປຢູ່ເມືອງໄທ ເຈົ້າຊິໄປບໍ່? ກູຊິໄປເອົາຫຍັງໄປຢູ່ເມືອງໄທ ລາວວ່າ. ໄປຢູ່ເມືອງໄທ ກູກໍໄຮ່ນາກໍເອື້ອຍນ້ອງເອົາເບິດແຫຼະ ແລ້ວກໍໄປຢູ່ເມືອງໄທກໍຊິຢູ່ແນວໃດ ຢູ່ບ້ານນອກພຸ້ນ ລາວວ່າ ທຸກຍາກປາກໝອງພຸ້ນ ຕີນພູຂອນແກ່ນພຸ້ນ ອຳເພີກຸໄລງໍ ບ້ານໂນນສະອາດ ຕີນພູພຸ້ນ ຢູ່ປ່າເຫຼົ່າພຸ້ນ. ໂອ້ຍ ລາວວ່າ ວຽງຈັນມັນລະສະໜຸກ ລາວວ່າ. ແມ່ຂ້ອຍລາວເວົ້າຈັ່ງຊັ້ນໃດ໋. ວິລະຊົນກໍວ່າ ລັດຖະບານໄທໄດ້ແລ້ວ ແຕ່ງງານກັບໄທ ລູກເກີດ ແມ່ນແລ້ວ ໄດ້ ແຕ່ວ່າເຮົາບໍ່ໄດ້ໄປກ່ຽວຂ້ອງ ແລ້ວເຮົາກໍບໍ່ຕ້ອງເອົາ ເຮົາໄດ້ສັນຊາດການາດາແລ້ວເນາະ ເຮົາກໍບໍ່ຢາກໄດ້ເລີຍເດີ. ກະມ່ວນແຫຼະເນາະ ເວົ້າວຽງຈັນ ແມ່ຂ້ອຍລາວເວົ້າວຽງຈັນຈ່ອຍໆໃດ໋. ຂ້ອຍນີ້ເພິ່ນໄປຢູ່ສະຫວັນນະເຂດ ແລ້ວມັນເວົ້າສະຫວັນນະເຂດ. ດັ່ງນັ້ນແຫຼະພີ່ນ້ອງເອີຍ ວຽງຈັນກໍເວົ້າ ໄປຊື້ເຂົ້າກີ່ແດ່ບັກຫຼ້າ ວ່າຊັ້ນ ຊື້ເຂົ້າກີ່ແດ່ ວ່າຊັ້ນ. ຫ້ວຍ ແມ່ນຫຍັງເຂົ້າກີ່? ແທ້ມັນເຂົ້າຈີ່. ຄັນກິນແຈ່ວ ເຂົາກໍວ່າກິນແກ່ວ ວຽງຈັນແທ້ໆວ່າກິນແກ່ວເດ້ ກຳແກ່ວສູ. ດຽວນີ້ຜູ້ນຳຖ້ຳມາແຮງມາກຄາວນີ້ ໜ້າຊື່ນຊົມ. ຄົນເຮົາມີດີມີຊົ່ວ ໃຫ້ດຸໄປນານໆ ໃຫ້ຢູ່ໄປນານ ເພິ່ງສະຫຼຸບ. ເຮົາວ່າລາວຊົ່ວນະ ອັນນັ້ນຄົນໃສ່ຄວາມໄປອີກເລື່ອງໜຶ່ງ. ເຂົາໃສ່ຄວາມລາວຫຼາຍກວ່າ ເຂົາອິດສາລາວຫັ້ນນະ. ອີຕາຖ້ຳນະ ໂຄດພໍ່ໂຄດແມ່ລາວລວຍມາຕັ້ງແຕ່ເກີດ. ນິວຢອກແມ່ນພໍ່ແມ່ ພໍ່ຕູ້ແມ່ຕູ້ລາວສ້າງ. ແລ້ວເຂົາອິດສາລາວ ເຂົາກັ່ນແກ້ງລາວເດີ ອັນນີ້ເດີ. ໃນອາເມລິກາກໍມີການກັ່ນແກ້ງກັນຄືກັນໃດ໋. ແບບດຽວກັບອີຕາທັກສິນລວຍນີ້ ຜູ້ໃດກໍອິດສາ ຜູ້ໃດກໍຢາກຈັດການ ຜູ້ໃດກໍຊັງ. ມັນເປັນແບບນັ້ນແຫຼະ ຄືກັນນັ້ນແຫຼະ. ຜູ້ໃດກໍຢາກຍຶດຊັບ. ອີຕາຖ້ຳເຂົາກໍຢາກຍຶດຊັບ ທັງໆທີ່ລາວເສຍພາສີເປັນຫຼາຍພັນລ້ານແຕ່ລະປີນະ ຫາກຢາກຍຶດຊັບລາວ ເພາະວ່າຢູ່ບ່ອນໃດກໍມີ ຍົນສ່ວນຕົວກໍມີ ຊິບໍ່ໃຫ້ເຂົາຊັງແນວໃດ? ຜູ້ເຂົາບໍ່ໄດ້ເຂົາກໍຊັງແຫຼະ. ເອົ້າ ຄົນມີເງິນ ເງິນມັນກໍສ້າງເງິນ. ເຈົ້າຄິດເບິ່ງແມ້ ຖ້າເຈົ້າມີເງິນ 100 ລ້ານນະ ເອົາປະໄວ້ຊື່ໆ ມັນກໍເປັນກຳໄລ ນັ່ງກິນ ບໍ່ຮອດ 100 ລ້ານດອກ ມີຂະໜາດ 200,000 ຊື່ໆນະ. ມີຂະໜາດ 200,000 ຊື່ໆ ໄປປະໄວ້ໃນທະນາຄານ 100,000 ກໍໄດ້ປີໜຶ່ງຫົກເຈັດພັນລະເດ້ ກຳໄລນະ. ບໍ່ໄດ້ເອົາໄປເຮັດຫຍັງ ບໍ່ໄດ້ເອົາໄປຄ້າທາງນອກເດ້. ສົມມຸດເອົາເງິນໄປໝູນເຖື່ອນເດ້ ແຮ່ງໄດ້ຫຼາຍ. ຫຼືວ່າໄປຊື້ຫຸ້ນເດ້ ຫຸ້ນຂຶ້ນກໍໄດ້ຫຼາຍ. ເຫັນບໍ່? ຄົນມີເງິນມາແຮ່ງມີເງິນ. ຄົນທຸກນະ ໄປຢືມໝູ່ມາກິນນະ ມັນທຸກ. ແລະ ບາດນີ້ສະພາບການໃນໂລກປັດຈຸບັນນີ້ພີ່ນ້ອງ, ສະພາບການຕອນນີ້ມັນເຂົ້າຂ້າງຝ່າຍເຮົາເບິດໃດ໋ພີ່ນ້ອງເອີຍ. ຢ່ານ້ອຍເນື້ອຕ່ຳໃຈເດີ. ແລະ ພວກເຮົານີ້ຮຽນວິຊາ, ຄົນລາວເຮົາຕ້ອງຮຽນວິຊານະ, ຮຽນວິຊາອີຣານໄວ້. ຄາຖາຂອງອີຣານຕອນນີ້ 13-14 ວັນແລ້ວ. ວິຊາຂອງເຂົາເກັ່ງເດ້. ເຂົາວ່າໄປອາເມລິກາໄປປຸ້ນນ້ຳມັນທົ່ວໂລກ, ແຕ່ຈີນປຸ້ນ ໂອ້ຍ ຈີນແຮ່ງ ອາເມລິກາບໍ່ປຸ້ນເດີ້. ຄັນຊິວ່າໄປປຸ້ນ ເອົ້າ ຊິແປໃຫ້ມັນຟັງຄັກໆເດີ້. ອາເມລິກາໄປອີຣັກ ກໍຕ້ອງລົງທຶນ. ຖາມວ່າພວກຂີ້ອູດຫັ້ນນະ ພວກອີຣັກຫັ້ນນະ ມັນຊິເອົາມືບໍ່ຈົກເອົານ້ຳມັນຫັ້ນນະ? ຮູ້ຢູ່ວ່າມີນ້ຳມັນຢູ່ຫັ້ນ. ຄືລາວເຮົາແຕ່ກີ້ນະ ມີຄຳຫັ້ນນະ ເອົາເປັນບໍ່ລະ? ເອົາເປັນບໍ່? ມີຄຳໃນຂີ້ດິນຫັ້ນນະ ເຈົ້າຊິເອົາມືຈົກເອົາ? ເຈົ້າມີເງິນບໍ່? ເຈົ້າມີຄວາມຮູ້ບໍ່? ດຽວນີ້ເມືອງລາວມີຫຼາຍຢ່າງ ເຈົ້າເອົາເປັນບໍ່? ເປັນຫຍັງເຈົ້າໄປໃຫ້ຈີນມາເອົາຊະ? ບໍ່ຕ້ອງເວົ້າອື່ນໄກ ເອົານ້ຳມັນຢູ່ໃນໄທ ສະເພາະຄົນໄທເອງນີ້ເອົາບໍ່ເປັນເດ້ແຕ່ກີ້ນະ. ຕ້ອງແມ່ນມີນາຍທຶນ ມີເງິນ ມີເຄື່ອງໄມ້ເຄື່ອງມືເດ້ ຈັ່ງເອົາເປັນເດ້. ເຮົາລະຊິໄປຫາເລື່ອງແຕ່ເຂົາ. ເຈົ້ານະໃຫ້ເຂົາໄປເອົາ ໃຫ້ເຂົາມາຊ່ອຍເອົາ ແລ້ວເຂົາປັນເຈົ້າ. ເອົາເບິ່ງແມ້ ຊາອຸດີອາຣາເບຍ ແຕ່ກ່ອນຂີ້ອູດແມ່ນບໍ່? ຂີ້ອູດ ຂີ້ອູດໄປຕາມທະເລຊາຍ ກິນໝາກອັນນະ ກິນໝາກຫຍັງ? ໝາກດັດ ໝາກອັນຝາດໆ ຕອນມັນຍັງດິບຫັ້ນນະ ໝາກດັດບໍ ໝາກອີ່ສັງ. ກິນອັນນັ້ນແຫຼະ ນ້ຳກິນກໍບໍ່ມີ ອຶດ ສາມມື້ສີ່ມື້ກໍບໍ່ໄດ້ກິນ ໄປຕາມນັ້ນ ຈູງອູດໄປຕາມທະເລຊາຍຫັ້ນນະ. ຜ້າມັດຫົວ ຈັກຂີ້ຊາຍ ຈັກຂີ້ຝຸ່ນເຂົ້າຕາ ຈັກວ່າຫຍັງ. ພາຍຸທະເລຊາຍມາກໍລາງຄົນກໍຕາຍ ກໍເປັນແບບນັ້ນ. ອາເມລິກາເຂົາໄປ ອັງກິດເຂົາໄປນີ້ ເຂົາກໍໄປຕິດຕໍ່ຫາພວກນັ້ນ ພວກນັ້ນກໍຕົກລົງ. ອັນນີ້ເວົ້າຕາມຄວາມຈິງເດີ້. ຕົກລົງແລ້ວເຂົາກໍມາຂຸດ ຂຸດແລ້ວເຂົາກໍມາແບ່ງປັນຜົນປະໂຫຍດໃຫ້ເຈົ້າ. ເຈົ້າກາຍເປັນມະຫາເສດຖີ ຄືຄົນຊາອຸດີອາຣາເບຍນີ້ກາຍເປັນມະຫາເສດຖີ. ອາວຸດເຂົາກໍມາຂາຍໃຫ້ເຈົ້າ, ນ້ຳມັນເຂົາກໍຜະລິດຂຶ້ນມາໃຫ້ເຈົ້າ, ແບ່ງປະໂຫຍດໃຫ້ເຈົ້າ. ເຈົ້າກາຍເປັນຄົນລ່ຳລວຍຂຶ້ນມາ, ມີຫໍປາສາດລາຊະວັງຈະເລີນກວ່າໝູ່ໝົດໃນໂລກ. ຄັນວ່າເຮືອນກໍໃຫຍ່ກວ່າໝູ່, ລາຊະວັງກໍໃຫຍ່ກວ່າໝູ່, ເພາະວ່າໂຕເອງເຮັດບໍ່ເປັນ ຫາກແຕ່ໄດ້. ບາເຣນ ກາຕາ ກໍຄືກັນ, ແມ່ນອັງກິດ ແມ່ນອາເມລິກາເບິດໄປຊ່ອຍ. ແຕ່ເຈົ້າຊິແລ້ວແຕ່ເຈົ້າຊິຕີລາຄາ, ເຈົ້າຊິວ່າອາເມລິກາໄປລັກເອົາຂອງເຈົ້າກໍບໍ່ແມ່ນ. ສະບາຍດີທ່ານເດືອນ. ບາດນີ້ໂຄເວດກໍຄືກັນ, ໂຄເວດນີ້ຖ້າມີແຕ່ເຈົ້າຫັ້ນນະ ເຈົ້າບໍ່ມີໂຄເວດຊ້ຳ. ຄັນບໍ່ມີອາເມລິກາກັບອັງກິດບໍ່ມີໂຄເວດ. ຖືກອີຣັກຍຶດໄປແລ້ວ, ຖືກອີຣານຍຶດໄປແລ້ວ ຫຼືຖືກກາຕາຍຶດໄປແລ້ວ. ເຫັນບໍ່? ໂຄເວດກໍໄດ້ ນ້ອຍໆໜຶ່ງນະ, ທະຫານບໍ່ພໍ 20,000 ຄົນນະ, ປະຊາຊົນຈັກແສນຄົນໜຶ່ງ? ຮອດລ້ານບໍ່? ປະມານລ້ານໜຶ່ງໄປ, 800,000 ໄປ, ປະຊາກອນເທົ່າໃດ? ຄັນບໍ່ມີອາເມລິກາ ບໍ່ມີດອກໂຄເວດຫັ້ນນະ. ເຫັນບໍ່? ອີຣັກຄືກັນ, ຈູດນ້ຳມັນຕົວເອງຖິ້ມເບິດ, ອີຣັກຈູດຖິ້ມ. ແມ່ນໃຜໄປມອດ? ບໍລິສັດອາເມລິກາກັບບໍລິສັດການາດາໄປມອດ, 900 ແຫ່ງໄປມອດ. ຈີນມາຂໍສຳປະທານມອດນຳ, ເບິດປີມອດໄດ້ແຫ່ງດຽວ, ຈີນສອງແຫ່ງ, ຈີນມອດໄດ້ສອງບໍ່ ເບິດປີ. ອາເມລິກາເບິດປີໄດ້ 900 ແຫ່ງມອດ, ມອດໄຟນັ້ນ. ເທັກນິກ ເທັກໂນໂລຢີຕ່າງກັນ, ຄວາມເກັ່ງຕ່າງກັນ. ນີ້ແຫຼະ ຖືກຕ້ອງແຫຼະກຸ້ງ, ໄປເບິດແຫຼະ, ຄວາມຈິງແຫຼະ ເຫັນແຫຼະ, ພວກເຈົ້າເຫັນຊັດໆ ຄືລຸງເວົ້ານັ້ນແຫຼະ, ປານຕາເຫັນນະ ລຸງເວົ້ານີ້ນະ. ຕໍ່ໄປອາດຊິແມ່ນກິວບາແຫຼະ, ເພາະວ່ານ້ຳມັນເວເນຊູເອລາບໍ່ມີແລ້ວ. ຜູ້ນຳກິວບານີ້ ສອງອ້າຍນ້ອງກໍຕາຍໄປແລ້ວ, ຜູ້ໃໝ່ຂຶ້ນມາ, ໝໍນີ້ເປັນວິສະວະກອນດ້ານພິສັງແຫຼະ, ຂຶ້ນມານຳປະເທດບໍ່ຄືແລ້ວໝໍນີ້ນະ, ຢູ່ບໍ່ໄດ້ດອກ. ຄວາມຮູ້ບໍ່ສ່ຳມາໂກ ໂຣບິໂອຊ້ຳ. ຄວາມກ້າຫານວ່າຫານ, ບາດນີ້ເຈົ້າເບິ່ງ ມາໂກ ໂຣບິໂອນີ້ເປັນຜູ້ໃຫຍ່ໃນອາເມລິກາ. ແລ້ວຖ້າໄປ